ຂ້ອຍມາຢູ່ມາເລເຊຍດົນຫຼາຍເດືອນຫຼາຍປີ ຂ້ອຍກະຄິດຮອດບ້ານຢູ່ລາວອີກແລ້ວທຸກຄົນ. ຄິດຮອດບ້ານຮ່ອມໆຢູ່ທຸກຄົນ. ເປັນນຳຂ້ອຍແບບວ່າເຮັດເຮືອນຢູ່ລາວໄວ້ບໍ່ ແບບຂ້ອຍເປັນຫ່ວງຫັ້ນນະທຸກຄົນ ເຂົ້າໃຈບໍ່ ຄຳວ່າເປັນຫ່ວງເຮືອນຫັ້ນນະ. ແບບເຮົາເຮັດເຮືອນໄວ້ ແຕ່ວ່າເຮົາບໍ່ໄດ້ຢູ່ ເຮັດເຮືອນໄວ້ ແຕ່ວ່າເຈົ້າຂອງເຮືອນພັດຢູ່ມາເລເຊຍ. ຄັນບໍ່ເຮັດໄວ້ກະຊິບໍ່ມີເຮືອນຄືໝູ່ເຂົາ. ຊ່ວງຜົວເອົາໃຫ້ເດ້ເນາະ ຊ່ວງຜົວເຮັດໃຫ້ກະຟ້າວເອົາ. ເຂົາບອກວ່າ ຊ່ວງໂປຣໂມຊັນ ຫຼືວ່ານ້ຳຂຶ້ນ ໃຫ້ຟ້າວຕັກເນາະທຸກຄົນ. ຂ້ອຍກະຕັກໄວ້ກ່ອນລະເນາະ ອາດຊິແບບດົນໆເມືອຊິເຮືອນກະຊຸດໂຊມໄປ ເກົ່າໄປຕາມການເວລາເນາະ. ທຸກໆປີກະຊິເພອັນນັ້ນອັນນີ້. ເວລາກັບລາວນະ ເຮືອນຂ້ອຍນະມັກພັງທຸກຄົນ ດອກໄຟບໍ່ ເຮືອນຮ້າວບໍ່ ອີ່ຫຍັງຫຼາຍຢ່າງຢູ່ທຸກຄົນ. ຂ້ອຍກະເຈັບຫົວ ເຮັດເຮືອນໄວ້ກະບໍ່ໄດ້ຢູ່ ບໍ່ມີຜູ້ໃດແບບເບິ່ງດູແລໃຫ້ຕະຫຼອດເນາະ. ແຕ່ວ່າຂ້ອຍກະຈ້າງແມ່ຂ້ອຍໄປເບິ່ງໃຫ້ເນາະທຸກຄົນ ໄປເຮັດຄວາມສະອາດທຸກໆ 14 ມື້ເນາະທຸກຄົນ. ແຕ່ວ່າກະຍັງເປັນຫ່ວງຢູ່ໃດ໋ທຸກຄົນ. ມີຜູ້ໃດແບບເຮັດເຮືອນລະບໍ່ໄດ້ຢູ່ຄືຂ້ອຍບໍ່? ຄວາມຮູ້ສຶກຂ້ອຍຢາກຮູ້ວ່າທຸກຄົນຊິເປັນຫ່ວງຄືຂ້ອຍບໍ່? ຄືຂ້ອຍນີ້ນະ ນອນບໍ່ຄ່ອຍຫຼັບເລີຍໃດ໋ທຸກຄົນ. ແຕ່ກ່ອນຂ້ອຍນີ້ປິດໂທລະສັບໄວ້ເນາະ ປິດອິນເຕີເນັດເນາະ ແຕ່ວ່າດຽວນີ້ປິດບໍ່ໄດ້ທຸກຄົນ. ເອົາໄວ້ແບບມີຄົນແບບເຂົ້າມາເຮືອນເຮົາ ແລ້ວມັນແບບຊິມີສຽງແຈ້ງເຕືອນຫັ້ນນະທຸກຄົນ. ຂ້ອຍນະບໍ່ກ້າປິດອິນເຕີເນັດເລີຍໃດ໋ທຸກຄົນ. ແຕ່ວ່າຢູ່ມາເລເຊຍຂ້ອຍກະມີຄວາມສຸກດີໃດ໋ທຸກຄົນ ມີຄອບຄົວທີ່ອົບອຸ່ນ ແບບມີພຽບພ້ອມທຸກຢ່າງເນາະ. ແຕ່ວ່າຂ້ອຍກະຍັງຄິດຮອດປະເທດລາວຢູ່ ຂ້ອຍບໍ່ເຂົ້າໃຈໂຕເອງເລີຍ. ແຕ່ວ່າຂ້ອຍຄິດຮອດແມ່ນຫຍັງ? ຄິດຮອດເຮືອນທຸກຄົນ. ຄິດຮອດແບບເດີ່ນກວ້າງໆ ຢາກໄປປູກຜັກບໍ່ ຢາກໄປລ້ຽງໄກ່ບໍ່ ພຸ້ນໃດ໋ທຸກຄົນ. ຄວາມຄິດຂອງຂ້ອຍນະທຸກຄົນ ຂ້ອຍຫັ້ນເປັນຄົນມັກຄວາມສະຫງົບຕອນນີ້ນະ. ບໍ່ມີໝູ່ມີຄູ່ກໍໄດ້ ບໍ່ມີຜູ້ໃດມາຫຼິ້ນນຳຂ້ອຍ ຂ້ອຍກະຢູ່ຄົນດຽວໄດ້ທຸກຄົນ. ຂ້ອຍເປັນຄົນທີ່ແບບລຶ້ງຢູ່ຄົນດຽວ ແລະ ແບບເມືອບ້ານກະຢາກຢູ່ຄົນດຽວທຸກຄົນ. ບໍ່ຈຳເປັນຕ້ອງມີຜູ້ໃດມາເພີ່ມເລີຍ ໃຫ້ຂ້ອຍຢູ່ເຮືອນຂ້ອຍກະຢູ່ໄດ້ທຸກຄົນ. ແຕ່ວ່າກະເປັນໄປບໍ່ໄດ້ ເພາະວ່າໂຕເອງມີຄອບຄົວຢູ່ມາເລເຊຍເນາະທຸກຄົນ. ແຕ່ວ່າໃນອີກ 2-3 ປີພຸ້ນລະ ລໍລູກຮຽນຈົບກ່ອນເນາະ ຈຶ່ງຄ່ອຍຊິໄປໃຊ້ຊີວິດຢູ່ລາວ 2 ເດືອນ ແລ້ວກະກັບມາມາເລເຊຍ 3 ເດືອນ ກັບໄປລາວ ຈັ່ງຊີ້ນະທຸກຄົນ ໄປໆມາໆ. ໂອເຄ ຄລິບນີ້ກະບໍ່ມີຫຍັງຫຼາຍເນາະທຸກຄົນ ມາຈົ່ມເລື່ອງຄິດຮອດປະເທດລາວໃຫ້ທຸກຄົນຟັງ.